ກາບສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ຫຼື ຝັ່ງໄທ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳໝ່ຳອີກແລ້ວເນາະ. ຫຼັງຈາກສາວຫຼ້າໃຫຍ່ເລີກຂາຍເຂົ້າເຝີເຂົ້າປຽກແລ້ວເນາະ ກໍມາຊ່ອຍລູກສາວຂາຍໂຣຕີ. ສະບາຍດີນ້ອຍ ແນມກ້ອງລູກ. ສະບາຍດີສາວຫຼ້າໃຫຍ່. ຕອນນີ້ສາວຫຼ້າໃຫຍ່ກໍຕີໂຣຕີ. ອາໂນ ເຂົ້າໃນລູກ ຢ້ານລົດ. ເພິ່ນກໍເລີ່ມແລ້ວເນາະ ຕໍ່ໄປກໍຊິໄດ້ປະກອບຊາເລ້ງໄປຂາຍຢູ່ບຸນຊ່ວງເຮືອເນາະ. ເອົາໄວ້ ໄປໃຫຍ່ ເອົາມາຂາຍເລີຍ. ອາໂນ ນັ່ງຖ້າລູກ. ນີ້ແນມມາ ນີ້ລູກຄ້າ. ອາໂນ ສະບາຍດີໂນ. ໂນ ແນມມາກ່ອນ ລົດໃດ. ນັ່ງຖ້າ ນັ່ງຖ້າ. ອາໂນ ຕ້ອງສະບາຍດີກ່ອນ. ເລັວໆ ນີ້ໃສ ກະຕຸກນ້ຳ. ນີ້ນະ ໂຣຕີ. ເບິ່ງສາວຫຼ້າໃຫຍ່ຟາດ ໃກ້ຊິຊຳນານແລ້ວເນາະ. ໂນ ລົດໄດ໋ລູກ. ມາຢູ່ພາກພີ້ເນາະ ມັນຈຶ່ງມຸມສວຍ. ບັນຍາກາດຍາມແລງເສັ້ນທາງ A1 ເນາະ. ຖ້າ FC ຢູ່ຝັ່ງລາວເນາະ ກາຍໄປກາຍມາ ມາອຸດໜູນຊ່ອຍບ່າວຈຳໝ່ຳນີ້ເດີ ສາວຫຼ້າໃຫຍ່ເນາະ. ຢູ່ຕໍ່ໜ້າໂຮງແຮມໂພນ້ຳໃສ. ໂນ ນັ່ງຖ້າລູກ. ເຫຼືອແຕ່ຮຽນປັ້ນແປ້ງເນາະ ສາວຫຼ້າໃຫຍ່. ໂນ ຢ່າອອກມາໃດ໋ ຢ່າອອກມາໃດ໋. ນັ່ງຢູ່. ໂນ ສະບາຍດີນີ້ແມ. ດື້ແລ້ວບັດນີ້. ໂນ ແນມມາ ແນມມາ. ອັນນີ້ໃກ້ແລ້ວ ໄວເຕີບເນາະ. ຍິ້ມດີກວ່າສາວຫຼ້າໃຫຍ່ ຕຶງຄຽດເນາະຕອນນີ້. ແປະ ແປະ. ມີແຕ່ລູກແຕ່ຫຼານເນາະ ມາຂາຍຊ່ອຍກັນ. ຜູ້ໜຶ່ງກໍຫຼໍ່ຂາຍເນາະ ສອງຄົນຫຼໍ່ຂາຍ ຂີ່ລົດຫຼໍ່ຂາຍນີ້ເນາະ. ບັນຍາກາດຍາມແລງໆ. ສາວຫຼ້າໃຫຍ່ກິນເຂົ້າແລງກັບຫຍັງ? ຍັງບໍ່ທັນກິນ ເລີກຂາຍກະປຽກແລ້ວມາພີ້ເລີຍເນາະ. ອົດທົນສູ້ຕໍ່ໄປເນາະ. ມີແຕ່ເມືອແລ້ວກໍຕົ້ມມາມ່າຄືເກົ່າບໍ່ ສາວຫຼ້າໃຫຍ່? ກໍຊິຕົ້ມມາມ່າແລ້ວ ບໍ່ໄດ້ໝ້າເຂົ້າ. ນີ້ເນາະ ພໍ່ເປດໄປຫາຕີແປ້ງ. ແປ້ງກໍແຊບໄດ໋ ພໍ່ແມ່ພີ່ນ້ອງ ສັ່ງໄດ້ເດີ ເຂດບ້ານດົງນາຄຳເນາະ. ເມືອເດິກຢູ່ໄດ໋ເນາະ 2 ທຸ່ມ 2 ທຸ່ມກວ່າເນາະ 2 ທຸ່ມເຄິ່ງ. ອັນນີ້ກໍຫຼານຊື່ນ້ອຍເນາະ ຮຽນຫ້ອງໃດນ້ອຍ? ມ.1 ຫັນໜ້າມາ ຫັນໜ້າມາດີໆໄວ້ ຫັນໜ້າມາດີໆນ້ອຍ ໄວໆ ອາຍ ຍັງຢາກເຂີນກ້ອງຢູ່ເນາະ. ສ່ວນພວກເດັກຊາຍທະວີໂຊກ ນັ່ງເປັນລູກຄ້າ. ເຂີນກ້ອງເລີ່ມໃສ່ເນີຍເລີຍ ຫຼານກໍໄດ້. ຫອມເດ້ພໍ່ແມ່ພີ່ນ້ອງ ເຈົ້າເກົ່າເຈົ້າເດີມເນາະ. ຄວາມຝັນກໍຊິໄດ້ແບບ ຕໍ່ໄປຖ້າມີກະທະເນາະ ຖ້າມີທຶນ ຄືວ່າແຫຼະ ບໍ່ມີເງິນຊື້ກະທະ ເພາະວ່າກະທະໂຣຕີນີ້ຫາຊື້ຍາກເນາະ. ບໍ່ຮູ້ວ່າ ຊື້ຢູ່ໃສບອກແດ່ເດີ ເພິ່ນຂາຍຢູ່ໃສເນາະ ເພາະວ່າຕໍ່ໄປກະອາດຈະຂາຍໂລຕີເນາະ ຕາມບຸນ ຕາມງານບຸນເນາະ. ຢູ່ເຮືອນ ແລ້ວບອກໄປສົ່ງໃຫ້ລາວຢູ່ເຮືອນ. ໂນ່ ນັ່ງຖ້າລູກ. ໂອ້ ຄືຢ່າງລະບໍ່ມາ ສາວຫຼ້າໃຫຍ່ຮຽນຕີຈັກມື້? ຈັກມື້? ສອງມື້ ສອງມື້ກໍເປັນເນາະ. ເອົາຫຍັງລະ ຄຳແພງ? ລູກຄ້າເພິ່ນມາຊື້ເນາະ. ໂອ້ຍ ໜູເພິ່ງມີຕັງ ເອົາ 20,000 ເອົາລະ ຄຳແພງ. ກະຊອຍເຂົ້າເຮືອນສາວຫຼ້າໃຫຍ່ເນາະ ຄືເຮືອນແມ່ເຖົ້າໂຕໂນ່ເນາະ. ບັນຍາກາດແລງໆ ວຶດວັດ ວຶດວັດ. ມື້ນີ້ອາກາດດີ ຝົນບໍ່ຕົກເນາະ ປະມານວັນທີ 5 ທີ 6 ຈັກໜ້ອຍກະຕີແລ້ວກະໃຫ້ຫຼານໄປເລາະເນາະ ຂີ່ມໍໄຊ ຂີ່ມໍໄຊໄປເລາະຂາຍ. ເອົາໄປໄຫນ? ອາກາດແບບນີ້ກະຕົ້ມມາມ່າໃສ່ໄຂ່ຄືເກົ່າ ໃສ່ຜັກບົງແຄມໜອງ. ໃສ່ແຜ່ນດຽວບໍ່ລະ? ແຜ່ນດຽວກໍໄດ້. ໂດຍ ນີ້ໆໆ ຈັກໜ້ອຍນີ້ ເວລາເອົາໃຫ້ອັນໜຶ່ງ ເວລາເອົາໃຫ້ອັນໜຶ່ງ. ເຈົ້າຍັງເປັນຫວັດຢູ່ ບໍ່ກິນຫຼາຍເດີ ກິນດຽວ ໂອເຄໄໝ? ລູກຄ້າຕົວນ້ອຍມານຳພໍ່ ເລາະຈັກໜ້ອຍກໍຊິໄດ້ກັບເນາະ ເພາະວ່າໃຫ້ເພິ່ນເລາະ. ແມ່ ຈະເອົາບໍ່ ເອົາແຕ່ແປ້ງມາຕິດໃຫຍ່ ໄດ້. ສາວຫຼ້າໃຫຍ່ກໍຫໍ່ໃສ່ກະດາດ A4 ເນາະ. ບໍ່ແມ່ນ A4 ບໍ ຫຼືວ່າກະດາດນ້ຳມັນບໍ? ດີແຕ່ຊັກຜ້າແລ້ວເນາະ ຝົນບໍ່ຕົກຈົບເຈືອມື້ນີ້ກະ. ແປັບໜຶ່ງລູກ ແປັບໜຶ່ງ ໄປຂາດລູກແດ່. ໂອເຄເນາະ ມາຮອດນີ້ກໍຝາກພໍ່ໆແມ່ໆເນາະ ເປັນກຳລັງໃຈສາວຫຼ້າໃຫຍ່ ແລະ ບ່າວຈຳມ່ຳແດ່ເດີ. ຝາກກົດໄລ້ກົດແຊເນາະ ຢ່າລືມກົດຕິດຕາມ ກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳເນາະ. ຂໍໃຫ້ພໍ່ແມ່ FC ໝົດທຸກຄົນເນາະ ຢູ່ດີມີແຮງເນາະ ໄປໃສມາໃສກໍແຄ້ວຄາດປອດໄພເດີ. ຖ້າບ່າວຈຳມ່ຳເວົ້າຜິດພາດປະການໃດ ຂໍໂທດຂໍອະໄພນຳເນາະ. ຕອນນີ້ກະຊິໄດ້ຈົບຄລິບພຽງເທົ່ານີ້ເນາະ ຂ້ອຍຊິພາລູກໆຫຼານໆໄປເລາະຂາຍໂລຕີເນາະ. ຮະ ສະບາຍດີເດີສາວຫຼ້າໃຫຍ່. ສະບາຍດີ. ສູ້ໆເນາະສາວຫຼ້າໃຫຍ່ ອົດທົນໄວ້ກ່ອນ ອອກພັນສາ ອອກພັນສາ ທົນໄວ້ກ່ອນ ອອກພັນສາກໍເຮັດວຽກຄືເກົ່າ. ບໍ່ໄດ້ຜະລິດ. ອອກພັນສາ. ຍິ້ມງາມໆດູ ສາວຫຼ້າໃຫຍ່ ຍິ້ມດູ. ອັນນະ ເນາະ ຍິ້ມງາມລູກເນາະ.